ບໍ່? ສະບາຍດີພໍ່ແມ່ເພື່ອນໆທຸກຄົນຄັບ. ຕອນນີ້ຈະມາຣີວິວວິທີປູກກາເຟເນາະ ກາເຟກ້າງ. ອັນນັ້ນ ກ່ອນອື່ນເບິດນີ້ເຮົາຕ້ອງຕຽມ ໜຶ່ງນີ້ເຮົາຕຽມຂຸມກ່ອນໃຫ້ພ້ອມ. ນີ້ໆໆ ເບິ່ງເປັນຕົວຢ່າງນີ້ເດີ ສຳລັບອັນນັ້ນຜູ້ມືໃໝ່ ຜູ້ບໍ່ທັນເຄີຍປູກຈັກເທື່ອ. ເຮົາກຽມຂຸມແລ້ວ ໃຊ້ນ້ຳມາຕິ ຂຸມແລ້ວເຮົາຊິ ອະໄລວະ? ກຽມຂຸມແລ້ວ ເຮົາຈະດູເບິ່ງວິທີ ຊິບອກວິທີເນາະ ເຄັດລັບ. ເຮົາຈະປາດຖົງຢາງເພື່ອວ່າບໍ່ໃຫ້ເບົ້າມັນແຕກເນາະ ມັນຈະບໍ່ຕາຍ ເວລາເຮົາປູກມັນຈະເກີດ. ແບບປາດເຮົາມີສອງແບບເນາະ ປາດນີ້ ແບບທີໜຶ່ງເຮົາປາດແນວນີ້ ປາດແນວນີ້ມັນກໍຄືຊິໄວເນາະ. ແບບທີສອງເຮົາປາດກົ້ນມັນ ຫຼັງຈາກເຮົາເອົາປາດເອົາລົງຂຸມແລ້ວ ເຮົາກໍຄ່ອຍຖົມໆເນາະ ມັນກໍຊິປະມານນີ້ແຫຼະ ສຳລັບມືໃໝ່ເນາະ. ຄັນເພື່ອນຜູ້ໃດຖືກໃຈແລ້ວກົດໄລແດ່ ຄັນໂດນໃຈແລ້ວກົດຫຍັງເກາະ ກົດເລີບບໍ່? ກົດເລີບ. ນີ້ເນາະ.